ເປັນຫຍັງຄົນລາວເຖິງແບບວ່າຢາກມາທຳງານຢູ່ທີ່ປະເທດໄທ ມາກກວ່າແບບວ່າໄປປະເທດອື່ນ? ຢ່າງເຊັ່ນ ຕອນນີ້ກະຄົນລາວນິຍົມໄປກະປະເທດເກົາຫຼີ ພີ່ນ້ອງເນາະ. ດຽວໄປເບິ່ງ ໄປຟັງນຳກັນວ່າສຳລັບຄົນທີ່ໄປທຳງານຢູ່ເກົາຫຼີວ່າ ມັນມີຄວາມແບບວ່າຍາກສ່ຳໃດສຳລັບຄົນລາວແບບຊີ້ນະ. ໃຫ້ຄິດດີໆ ຕັ້ງໃຈ. ຖ້າວ່າເຮົາກູ້ເຮົາຢືມມາ ຕ້ອງຄິດວ່າຖ້າເຮົາເຮັດວຽກບໍ່ໄດ້ ເພິ່ນຈະສົ່ງກັບທັນທີ. ນາຍບໍ່ມັກວ່າ ຖ້ານາຍບໍ່ມັກນີ້ແມ່ນເປັນບັນຫາໃຫຍ່. ຖ້າຊອກວຽກບໍ່ໄດ້ ຊອກນາຍຈ້າງປ່ຽນງານບໍ່ໄດ້ ເຮົາຊິຖືກປັບໃໝ 30 ລ້ານ. ຖ້າເຂົາສົ່ງກັບກ່ອນກຳນົດ ຫຼືວ່າເຮົາເຮັດວຽກບໍ່ໄດ້ ເຂົາສົ່ງກັບນີ້ແມ່ນຖືກປັບໃໝແນ່ນອນ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະກຳລັງຊິເດີນທາງໄປທຳງານເນາະ. ມື້ນີ້ເຮົາກະຊິມາເວົ້າເລື່ອງທີ່ວ່າມີຄົນລາວໄປທຳງານຢູ່ທີ່ເກົາຫຼີ ກະຄ່ອນຂ້າງທີ່ຈະແບບວ່າຫຼາຍຂຶ້ນໃນໂລກປັດຈຸບັນນີ້ເນາະ. ແຕ່ວ່າກະຍັງສູ້ໄທບໍ່ໄດ້ພີ່ນ້ອງ ກະຍັງສູ້ແບບວ່າມາໄທບໍ່ໄດ້ແບບຊີ້ນະ. ເພາະວ່າມາໄທນີ້ຄືວ່າເປັນອັນດັບໜຶ່ງແຫຼະ ທີ່ແບບຄົນລາວນິຍົມມາ ເພາະວ່າມາທຳງານຢູ່ໄທນີ້ມັນມີຄວາມສະດວກສະບາຍ ທີ່ສຳຄັນເຮົາກະບໍ່ໄດ້ເປັນໜີ້ເໝືອນໄປເກົາຫຼີເນາະ. ຖ້າເກີດວ່າຄົນໃດຊິໄປທຳງານຢູ່ເກົາຫຼີ ກໍຕ້ອງເປັນໜີ້ກ່ອນ ແບບວ່າຕ້ອງໄປກູ້ໄປຢືມມາຊີ້ນະ. ເວົ້າງ່າຍຄືແບບວ່າສຳລັບຄົນລາວເນາະ ອັນນີ້ຄົນປະເທດອື່ນເຮົາບໍ່ຮູ້ ເວົ້າສະເພາະແບບວ່າຄົນລາວນີ້ ສົມມຸດວ່າຊິໄປເກົາຫຼີນີ້ ມັນຕ້ອງໄດ້ເປັນໜີ້ຫຼາຍຢູ່ເດ້ພີ່ນ້ອງ ໄດ້ເປັນໜີ້ຫຼາຍໝື່ນຢູ່ເນາະ ກໍເຖິງຈະໄປທຳງານໄດ້ຊີ້ນະ. ເພາະວ່າຕອນນີ້ກະຄົນລາວກະນິຍົມໄປເກົາຫຼີກະຄ່ອນຂ້າງທີ່ຈະຫຼາຍ ແຕ່ກະຍັງແບບວ່າສູ້ມາໄທບໍ່ໄດ້ພີ່ນ້ອງ. ສ່ວນຫຼາຍຄົນລາວກະຊິມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ ເພາະວ່າມາທຳງານຢູ່ທີ່ປະເທດໄທມັນບໍ່ໄດ້ຫຼາຍຂັ້ນຕອນເໝືອນໄປທຳງານຢູ່ເກົາຫຼີ. ແຕ່ວ່າກະຍອມຮັບໄດ້ວ່າໄປທຳງານຢູ່ເກົາຫຼີມັນເງິນເດືອນຄ່ອນຂ້າງທີ່ຈະຫຼາຍເນາະ ແຕ່ວ່າມັນໄປຄ່ອນຂ້າງທີ່ຈະຍາກເດ້ພີ່ນ້ອງ ການທີ່ໄປທຳງານຢູ່ເກົາຫຼີຊີ້ນະ ເພາະມັນມີຫຼາຍຂັ້ນຕອນເນາະ. ທີ່ສຳຄັນກໍຄືເງິນນັ້ນແຫຼະເນາະ ຄືແບບວ່າເງິນນັ້ນແຫຼະພີ່ນ້ອງ ຖ້າເກີດວ່າເຮົາບໍ່ມີເງິນມັນກໍໄປບໍ່ໄດ້ ເພາະວ່າມັນໃຊ້ເງິນຄ່ອນຂ້າງທີ່ຈະຫຼາຍໄປທຳງານຢູ່ເກົາຫຼີຊີ້ນະ. ມັນແຕກຕ່າງກັບມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ ເພາະວ່າມາໄທເຮົາບໍ່ໄດ້ໃຊ້ເງິນຫຍັງຫຼາຍ ແລ້ວກະບໍ່ໄດ້ເປັນໜີ້ຫັ້ນນະ. ຖ້າເກີດວ່າເຮົາຊິໄປເກົາຫຼີນີ້ ເຮົາຕ້ອງເປັນໜີ້ ແລ້ວກະເຮົາກໍຕ້ອງແບບ ຄືຈັ່ງໃດອະ ຕ້ອງຕັດສິນໃຈແບບ ຄືຕ້ອງຕັດສິນໃຈໃຫ້ດີໆນະ ເພາະວ່າການທີ່ເຮົາເປັນໜີ້ ແລ້ວກະການທີ່ເຮົາໄປທຳງານຢູ່ເກົາຫຼີແບບຊີ້ນະ ແລ້ວໄປແລ້ວທຳງານບໍ່ໄດ້ແບບຊີ້ ຖ້າເກີດວ່າເຂົາສົ່ງກັບມານີ້ກະເປັນໜີ້ນັ້ນແຫຼະພີ່ນ້ອງ. ໄປທຳງານຢູ່ເກົາຫຼີ ເທົ່າທີ່ເຮົາສຶກສາມາ ແລ້ວກະເທົ່າທີ່ເຮົາເຫັນມານີ້ ຄ່ອນຂ້າງທີ່ຈະຍາກເດ້ພີ່ນ້ອງ ຍາກກວ່າມາທຳງານຢູ່ທີ່ປະເທດໄທ. ນັ້ນແຫຼະເຫດຜົນຫຼັກໆວ່າເປັນຫຍັງຄົນລາວເຖິງເລືອກມາທຳງານຢູ່ທີ່ປະເທດໄທຫຼາຍກວ່າໄປທຳງານຢູ່ເກົາຫຼີແບບຊີ້. ຍອມຮັບວ່າຢູ່ເກົາຫຼີເງິນເດືອນຫຼາຍເດ້ ແຕ່ວ່າການໄປໃຊ້ຊີວິດ ຫຼືວ່າການທີ່ເຮົາໄປທຳງານນີ້ ມັນກະຄ່ອນຂ້າງທີ່ຈະສ່ຽງ ເພາະວ່າສ່ຽງທີ່ຈະແບບວ່າທຳງານບໍ່ໄດ້ ສ່ຽງທີ່ຈະແບບວ່າອາດຈະແບບໄປແລ້ວບໍ່ສະບົງສະບາຍ ສຳລັບຄົນທີ່ຮ່າງກາຍແບບບໍ່ແຂງແຮງອີ່ຫຼີແບບຊີ້ນະ. ເພາະວ່າຢູ່ເກົາຫຼີມັນແຕກຕ່າງກັບຢູ່ບ້ານເຮົາເດ້ພີ່ນ້ອງ ຕ່າງກັບແບບວ່າຢູ່ລາວກັບຢູ່ໄທແບບຊີ້ເນາະ. ເພາະວ່າໄປຮອດແລ້ວມັນກະແບບບາງຈັງຫວັດ ຫຼືວ່າບາງພື້ນທີ່ມັນກະໜາວໆແບບຊີ້ນະ. ເຮົາເຫັນແບບຄລິບຄົນລາວທີ່ໄປທຳງານຢູ່ເກົາຫຼີເນາະ ຝົນຕົກລິນນີ້ ຝົນຕົກລິນນີ້ກະຍັງໄດ້ທຳງານເດ້ພີ່ນ້ອງເນາະ. ເຖົ້າແກ່ ຫຼືວ່ານາຍຈ້າງນີ້ກະໃຫ້ທຳງານເນາະ ຊຶ່ງມັນເປັນອາກາດທີ່ໜາວເຢັນ. ເຮົາວ່າຖ້າສຳລັບຄົນໃດທີ່ແບບວ່າຮ່າງກາຍທີ່ບໍ່ແຂງແຮງອີ່ຫຼີ ມັນອາດຈະຢູ່ບໍ່ໄດ້ພີ່ນ້ອງ ເພາະວ່າການທີ່ເຮົາແບບວ່າໄປຕາກຝົນ ຖ້າເກີດວ່າເຮົາເຮັດງານບໍ່ໄດ້ ເຂົາກໍຊິສົ່ງເຮົາແບບວ່າກັບມາບ້ານຊີ້ນະ. ພໍເຮົາກັບມາບ້ານນີ້ ເຮົາອາດຈະເປັນໜີ້ເປັນສິນກໍເປັນໄປໄດ້ພີ່ນ້ອງ. ເພາະສະນັ້ນແຫຼະ ກໍຖ້າຜູ້ໃດຢາກໄປທຳງານຢູ່ເກົາຫຼີ ກໍຕ້ອງຕຽມໂຕໃຫ້ພ້ອມທຸກສິ່ງທຸກຢ່າງ ຮ່າງກາຍ ຫຼືວ່າຈິດໃຈ ໂນ່ນນີ້ນັ້ນແບບຊີ້ນະ. ເພາະວ່າເຮົາກໍເຫັນຫຼາຍໆຄົນຢູ່ເນາະ ເຂົາບອກວ່າມັນກໍບໍ່ໄດ້ແບບວ່າດວງດີສະເໝີໄປຫັ້ນນະ ມັນກໍບໍ່ໄດ້ງ່າຍສະເໝີໄປ. ບາງຄົນອາດຈະໂຊກດີ ເຂົາວ່າມາເຮັດງານແລ້ວກໍແບບວ່າໄດ້ເຮັດງານເລີຍ ແລ້ວກໍໄດ້ແບບໄດ້ເງິນໄດ້ທອງແບບຊີ້ນະ. ແຕ່ບາງຄົນໄປກໍອາດຈະແບບວ່າເຮັດງານບໍ່ໄດ້ແບບຊີ້ນະ ກໍຕ້ອງແບບວ່າຈຳເປັນຕ້ອງແບບວ່າກັບມາແບບຢູ່ບ້ານຢູ່ຫຍັງແບບຊີ້ເນາະ. ກໍແລ້ວແຕ່ບາງຄົນພີ່ນ້ອງເນາະ ແລ້ວແຕ່ດວງ ແລ້ວແຕ່ໂອກາດ ແລ້ວແຕ່ແບບວ່າວາດສະໜາໂອກາດຫັ້ນແຫຼະ ຄືຢ່າງເຮົາເວົ້າເນາະ. ກໍແລ້ວແຕ່ພີ່ນ້ອງ ຖ້າເຮົາໂຊກດີ ເຮົາໄປ ເຮົາກໍໄດ້ເຮັດງານເຮັດການ ແລ້ວກໍໄດ້ງານດີນະ. ຄືເຮົາເອງ ເຮົາກໍມີເພື່ອນໄປທຳງານເກົາຫຼີຫັ້ນແຫຼະ ກໍຖືວ່າເປັນດວງດີເນາະ ເພາະວ່າໄດ້ງານດີແບບຊີ້ນະ. ຖ້າເກີດວ່າໄປແລ້ວງານບໍ່ດີ ເຮົາກໍລຳບາກເດ້ພີ່ນ້ອງ ໄປຢູ່ແບບວ່າຕ່າງຖິ່ນຕ່າງແດນ ມັນຄ່ອນຂ້າງທີ່ຈະໄກ ເພາະວ່າຖ້າເກີດໄປເຮັດງານແລ້ວ ເຮົາຢາກກັບບ້ານ ມັນກະກັບບ້ານກະຄ່ອນຂ້າງທີ່ຈະຍາກ ມັນກໍຕ້ອງໃຊ້ເງິນໃຊ້ທອງແບບຊີ້ນະ. ຖ້າຜູ້ໃດແບບວ່າໄດ້ໄປແລ້ວຫາ ຄືແບບຖອຍບໍ່ໄດ້ນະ ກໍຕ້ອງສູ້ຢ່າງດຽວແບບຊີ້ນະ. ຊຶ່ງມັນແຕກຕ່າງກັບມາໄທເດ້ພີ່ນ້ອງ. ຖ້າເກີດວ່າເຮົາມາໄທນີ້ເນາະ ເກີດວ່າເຮົາເຮັດງານບໍ່ໄດ້ ເຮົາກໍສາມາດທີ່ຈະກັບບ້ານກັບຫຍັງໄດ້ແບບຊີ້ນະ ໂດຍທີ່ແບບວ່າບໍ່ໄດ້ໃຊ້ເງິນເປັນໝື່ນເປັນຫຍັງແບບຊີ້ນະ ແຄ່ໃຊ້ເງິນຫຼັກພັນເອງ ເຮົາກໍສາມາດທີ່ຈະແບບວ່າກັບບ້ານໄດ້ແບບຊີ້ນະ. ນັ້ນແຫຼະຄືຂໍ້ແຕກຕ່າງທີ່ແບບວ່າຄົນລາວໄປທຳງານເກົາຫຼີເນາະ ມັນມີຂໍ້ແຕກຕ່າງແບບນີ້. ຫຼາຍຄົນລາວເອງກໍຊິເລືອກມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍຊີ້ນະ ຄືຢ່າງເຮົາເວົ້າວ່າ ມາໄທມັນກະມາງ່າຍເນາະ ສອງມາກະພາສົງພາສານີ້ສຳຄັນເລີຍເດ້ພີ່ນ້ອງ. ພາສານີ້ເປັນສິ່ງສຳຄັນ ເວລາເຮົາໄປຫັ້ນໄປນີ້ ເດີນທາງໄປນັ້ນໄປນີ້ແບບຊີ້ນະ ມັນກະເຮັດໃຫ້ເຮົາແບບວ່າເດີນທາງສະດວກສະບາຍ. ກະແນ່ນອນແຫຼະ ສະໄໝນີ້ມັນກະຍອມຮັບວ່າມັນຍຸກສະໄໝມັນຈະເລີນ ໂທລະສັບເຄື່ອງດຽວມັນກະສາມາດແບບຄຸຍກັນໄດ້ ແຕ່ວ່າຖ້າແບບວ່າໃຫ້ມັນສະດວກຈິງໆ ເຮົາຕ້ອງເວົ້າພາສານັ້ນໆໄດ້ທີ່ເຮົາໄປຢູ່ນະ ປະເທດນັ້ນໆໄດ້ນະ ມັນເຖິງຈະແບບວ່າສະດວກສະບາຍແທ້ຈິງແບບຊີ້ນະ. ສ່ວນຫຼາຍຄົນລາວທີ່ໄປທຳງານຢູ່ເກົາຫຼີ ສ່ວນຫຼາຍຊິເວົ້າພາສາເກົາຫຼີບໍ່ໄດ້ເນາະ. ເຮົາເອງເຮົາກໍມີເພື່ອນໄປທຳງານເກົາຫຼີແຫຼະ ແຕ່ວ່າເພື່ອນກໍບອກວ່າເວົ້າພາສາເກົາຫຼີບໍ່ໄດ້ ຄືແບບບໍ່ຄ່ອຍຮູ້ອີ່ຫຍັງນະ ແຕ່ວ່າແບບວ່າ ກະແບບຄືຈັ່ງໃດ ຄືແບບເວົ້າງ່າຍ ຄືມັນສອບໄດ້ນະ ກໍຕ້ອງໄດ້ໄປແບບຊີ້ນະ. ນັ້ນແຫຼະພີ່ນ້ອງ ກໍແລ້ວແຕ່ດວງເນາະ. ຄືຕອນນີ້ມີຢູ່ສອງແບບ ມີງານແບບວ່າເຮັດໄປຕາມຖືກຕ້ອງຕາມກົດໝາຍແບບຊີ້ນະ ມີບັດ MOU ມີບັດອະນຸຍາດທຳງານ ແລ້ວກະສອງກໍຄືແບບງານລະດູການ ພີ່ນ້ອງ. ງານລະດູການກະແລ້ວແຕ່ວ່າເຮົາຊິໄປແລ້ວ ເຮົາແບບວ່າເຮົາຊິດວງດີສ່ຳໃດຊີ້ນະ. ຖ້າເກີດເຮົາດວງບໍ່ດີ ເຮົາກໍໄປໄດ້ງານບໍ່ດີ ເຮົາກໍຄ່ອນຂ້າງທີ່ຈະລຳບາກພີ່ນ້ອງເນາະ. ເພາະສະນັ້ນແລ້ວກະໃຫ້ຄິດດີໆເນາະ ສຳລັບແບບວ່າຄົນລາວແບບຊີ້ນະ ທີ່ຈະໄປທຳງານຢູ່ເກົາຫຼີພີ່ນ້ອງເນາະ. ຖ້າຜູ້ໃດແບບວ່າມີຮ່າງກາຍພ້ອມ ຈິດໃຈພ້ອມ ກໍສາມາດໄປໄດ້ເນາະ. ຖ້າເກີດວ່າຜູ້ໃດແບບວ່າຮ່າງກາຍບໍ່ພ້ອມ ກໍບໍ່ຄວນທີ່ຈະໄປ ເພາະໄປແລ້ວ ຖ້າເກີດວ່າເຮັດງານບໍ່ໄດ້ ອາດຈະໄດ້ແບບວ່າກັບມາ ແລ້ວກໍລວມເຖິງແບບວ່າເປັນໜີ້ນຳແບບຊີ້ນະ ກໍເປັນໄປໄດ້ພີ່ນ້ອງເນາະ. ກໍແລ້ວແຕ່ ສ່ວນເຮົາ ເຮົາຄິດວ່າເຮົາບໍ່ຢາກໄປປະເທດໃດແລ້ວ ນອກຈາກປະເທດໄທເນາະ. ອັນນີ້ກໍແລ້ວແຕ່ຄົນພີ່ນ້ອງ ແລ້ວແຕ່ແບບວ່າຄວາມສະດວກສະບາຍ ຫຼືວ່າແລ້ວແຕ່ຄົນແບບວ່າເຄີຍຊິນຢູ່ກັບປະເທດໃດແບບຊີ້ນະ. ຄືເຮົາຢູ່ປະເທດໄທ ເຮົາກໍຢູ່ສະດວກສະບາຍແບບຊີ້ນະ. ຖາມວ່າເງິນເດືອນຢູ່ໄທ ຖ້າປຽບທຽບໃສ່ເກົາຫຼີ ມັນກໍປຽບທຽບບໍ່ໄດ້ແຫຼະເນາະ ແຕ່ວ່າມັນໄດ້ຫຼາຍກວ່າບ້ານເຮົາ ຄ່ອນຂ້າງທີ່ຈະຫຼາຍເທົ່າແບບຊີ້ນະ. ເຮົາວ່າມັນກໍຢູ່ໄດ້ແລ້ວເນາະ ຖ້າເກີດວ່າເຮົາມາແລ້ວ ເຮົາກໍຕັ້ງໃຈເກັບ ຕັ້ງໃຈຫາ ເຮົາວ່າມັນກໍໄດ້ຄືກັນແຫຼະ ເພາະວ່າເຮົາກໍເຫັນຫຼາຍຄົນປະສົບຄວາມສຳເລັດແບບຊີ້ນະ. ມາຫາເງິນຢູ່ໄທກໍໄດ້ພີ່ນ້ອງ ມັນກໍຂຶ້ນຢູ່ກັບຄົນເຮົາແຫຼະ ຢູ່ໃສກໍແລ້ວແຕ່ ຖ້າເກີດວ່າເຮົາຕັ້ງໃຈຫາເງິນເກັບເງິນ ບໍ່ຫຼິ້ນບໍ່ທ່ຽວຫຼາຍ ມັນກໍມີເງິນເກັບ. ຖ້າເກີດວ່າເຮົາໄປຢູ່ບ່ອນທີ່ແບບວ່າມັນໄກໆ ຢູ່ແບບວ່າເງິນເດືອນຫຼາຍໆ ຖ້າເກີດວ່າເຮົາທ່ຽວຫຼາຍຫຼິ້ນຫຼາຍ ມັນກໍບໍ່ເຫຼືອຄືເກົ່າພີ່ນ້ອງເນາະ. ອັນນີ້ກໍຂຶ້ນຢູ່ກັບຄວາມແບບວ່າສະບາຍໃຈຂອງໃຜຂອງມັນແຫຼະພີ່ນ້ອງ ຢາກໄປທາງໃດກໍໄປເນາະ ເພາະວ່າໃນຍຸກສະໄໝນີ້ໂລກມັນເປີດກວ້າງແບບຊີ້ນະ. ຜູ້ໃດຢາກໄປທຳງານປະເທດໃດກໍໄປພີ່ນ້ອງ ແຕ່ວ່າທີ່ແນ່ໆກໍຄືແບບວ່າ ເອົາທີ່ເຮົາແບບສະບາຍໃຈ ແລະກໍເອົາທີ່ເຮົາແບບວ່າເຮົາຄິດວ່າເຮົາຢູ່ແລ້ວມັນສະດວກສະບາຍ ແລະກໍເອົາທີ່ແບບວ່າເຮົາຢູ່ແລ້ວແບບມັນບໍ່ວຸ່ນວາຍ ຫຼືວ່າແບບໃຊ້ຊີວິດ ທຳງານທຳການມັນແບບວ່າມັນໂອເຄທຸກຢ່າງ ວ່າຊີ້ກໍໂອເຄແລ້ວ. ແຕ່ສຳລັບເຮົາ ເຮົາວ່າຢູ່ໄທໂອເຄທີ່ສຸດເນາະ ເພາະວ່າຢູ່ໄທນີ້ໃຊ້ຊີວິດຄ່ອນຂ້າງທີ່ຈະສະດວກສະບາຍ ແຕ່ວ່າຕ້ອງຢູ່ໃຫ້ຖືກຕ້ອງຕາມກົດໝາຍເດ້. ມາທຳງານຢູ່ທີ່ປະເທດໄທນີ້ບໍ່ໄດ້ແຕ່ເງິນເດ້ພີ່ນ້ອງ ມັນໄດ້ປະສົບການ ໄດ້ຮຽນຮູ້ກັບການໃຊ້ຊີວິດແບບຊີ້ນະ. ເຮົາຈາກບ້ານຈາກຄອບຄົວມາຢູ່ຕ່າງຖິ່ນຕ່າງແດນແບບຊີ້ເນາະ ມາໃຊ້ຊີວິດແບບຊີ້ນະ. ເພາະວ່າບາງຄົນແບບວ່າເຄີຍຢູ່ກັບຄອບຄົວແຫຼະ ການໃຊ້ຊີວິດມັນກໍຊິແຕກຕ່າງກັບການທີ່ເຮົາແບບວ່າມາຢູ່ແບບໂຕຄົນດຽວແບບຊີ້ເນາະ ມາແບບວ່າໃຊ້ຊີວິດແບບຫາເງິນຫາທອງແບບຊີ້ນະ ມັນແຕກຕ່າງເດ້ພີ່ນ້ອງເນາະ. ກະເປັນກຳລັງໃຈໃຫ້ເດີ ສຳລັບຄົນທີ່ມາສູ້ເພື່ອຄອບຄົວ ເພື່ອອະນາຄົດຂ້າງໜ້າຂອງຕົວເອງເນາະ. ເຮົາຄືກັນ ເຮົາກໍສູ້ຄືກັນພີ່ນ້ອງເນາະ. ຄລິບນີ້ກໍເຮົາກໍຊິປິດຄລິບ ແລ້ວກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.